ຕົວນີ້ຈະເປັນລະບົບໂຮງແຮມຕົວນີ້ເນາະ ຕົວນີ້ໂຮງແຮມ ບ້ານພັກ ໂຮງແຮມ ອາພາດເມັນ ທ່ອງທ່ຽວໄດ້ໝົດເລີຍ. ກ່ອນອື່ນໝົດທີ່ເຮົາຈະໄປໃສ່ລະບົບເນາະ ເຮົາຈະລົບປະຫວັດຂໍ້ມູນການໃຊ້ງານຖິ້ມໝົດກ່ອນເນາະ. ຕົວນີ້ຈະເປັນຂໍ້ມູນທີ່ເຮົາໃຊ້ທົດລອງ ເຮົາກໍໄປຣີເຊັດກ່ອນ ຄືເຂົ້າໄປທີ່ຕັ້ງຄ່າລະບົບ ໜ້າຈະມາຣີເຊັດຂໍ້ມູນ. ຫຼັງຈາກເຮົາຣີເຊັດຂໍ້ມູນການເຄື່ອນໄຫວທັງໝົດແລ້ວເນາະ ຢູ່ໃນໜ້າຕັ້ງຄ່າລະບົບກໍໃສ່ຊື່ເນາະ ທີ່ຢູ່ ເບີໂທ ໂລໂກ້ ແລ້ວກໍ QR ຊຳລະເງິນ ແລ້ວກໍສະກຸນເງິນ ຕົວນີ້ເນາະ ສາມາດອັບເດດໄດ້. ເງິນກີບຈະເປັນເງິນຫຼັກຢູ່ແລ້ວ ເງິນບາດ ເງິນໂດລາ ເງິນຢວນ ຂໍ້ຄວາມທ້າຍບິນເນາະ ຕ່າງແລ້ວເຮົາກໍບັນທຶກໄດ້ ມາບັນທຶກ. ຫຼັງຈາກຮຽບຮ້ອຍແລ້ວເນາະ ເຮົາກໍຈະມາເບິ່ງຕົວໜ້າຈັດການພວກພະນັກງານກ່ອນ ການພະນັກງານ ເຮົາກໍສາມາດເພີ່ມພະນັກງານຂຶ້ນມາໄດ້ເນາະ. ພະນັກງານນີ້ເພີ່ມຂຶ້ນມາ ນີ້ກໍຈະມີຊື່ ຕຳແໜ່ງ ແລ້ວກໍເບີໂທ ແລ້ວກໍເງິນເດືອນພື້ນຖານ ສາມາດໃສ່ຢູ່ນີ້ໄດ້. ພະນັກງານ ກໍຄືເປັນຈັດການພະນັກງານ ແລ້ວກໍມັນສາມາດຄິດໄລ່ເງິນເດືອນ ແລ້ວກໍຄອມມິດຊັນໄດ້. ຕົວນີ້ຈະໄລ່ມາຈາກຍອດບິນການຂາຍເນາະ ແລ້ວກໍຈັດການຜູ້ໃຊ້ລະບົບ ຜູ້ໃຊ້ລະບົບມັນກໍສາມາດເພີ່ມຂຶ້ນມາໄດ້. ຜູ້ໃຊ້ລະບົບນີ້ ເຮົາກໍເລືອກພະນັກງານທີ່ເຮົາມີເນາະ ເລືອກລາຍຊື່ພະນັກງານ ແລ້ວກໍໃສ່ຊື່ ໃສ່ລະຫັດຜ່ານ ແລ້ວກໍສິດ ໃຫ້ເຂົາເຂົ້າສູ່ລະບົບໄດ້. ແລ້ວກະໂຕຕໍ່ໄປກໍຄືແມ່ນເຮົາຈະມາຈັດການພວກຫ້ອງ ຈັດການຫ້ອງເນາະ. ຕົວນີ້ຈະເປັນປະເພດຫ້ອງ ເຮົາຈັດການປະເພດຫ້ອງກ່ອນ ບາງຫ້ອງຕຽງດ່ຽວ ຫ້ອງ VIP ນະ ສາມາດມາເພີ່ມ. ຢູ່ໜ້ານີ້ເຮົາສາມາດໃສ່ຊື່ປະເພດຫ້ອງເນາະ ແລ້ວກະລາຄາຕໍ່ຊົ່ວໂມງ ຕໍ່ຄືນ ຫຼືວ່າລາຄາຕໍ່ເດືອນ ສາມາດໃສ່ໄດ້. ຖ້າເຮົາ ກໍລະນີວ່າເຮົາມີແຕ່ລາຄາຕໍ່ຄືນ ກໍໃສ່ແຕ່ຕໍ່ຄືນນີ້ ອັນພວກນີ້ກໍບໍ່ຈຳເປັນຕ້ອງໃສ່ ແລ້ວກໍລາຍລະອຽດເນາະ ກໍບັນທຶກຕົວນີ້ ສາມາດລົບແກ້ໄຂໄດ້. ແລ້ວກໍຕົວນີ້ຈະເປັນປະເພດຫ້ອງ ແຕ່ວ່າຈຳນວນຫ້ອງຂອງເຮົາທັງຫ້ອງທັງໝົດຈະມີເທົ່າໃດ ແມ່ນຢູ່ໃນການຈັດການຫ້ອງພີ້. ນີ້ສາມາດເຂົ້າມາເພີ່ມໄດ້ ເພີ່ມຫ້ອງໃໝ່ເນາະ ໃສ່ໝາຍເລກຫ້ອງ ຄືຕົວຢ່າງນີ້ ເຮົາໄດ້ເພີ່ມໄວ້ນີ້ ລອງແກ້ໄຂນີ້ກໍໄດ້. ຫ້ອງ 01 ປະເພດຫ້ອງເປັນຫ້ອງຫຍັງ VIP ຫຼືວ່າຕຽງດ່ຽວ ແລ້ວກະຊັ້ນ ໂຊນ ສາມາດໃສ່ໄດ້ ບໍ່ໃສ່ກໍໄດ້. ຖານະແນ່ນອນກໍຕ້ອງວ່າງເນາະ ຈະມີສະຖານະແບບ ແລ້ວກໍບັນທຶກ ປະເພດຫ້ອງເຮົາເຮັດຮຽບຮ້ອຍເນາະ. ແລ້ວບາດນີ້ເຮົາມີຂໍ້ມູນຮ້ານ ຂໍ້ມູນຫ້ອງ ປະເພດຫ້ອງຮຽບຮ້ອຍແລ້ວ ມັນກໍຈະມີໜ້າໂຕເຊັກອິນ ເຊັກເອົາ ແມ່ນບໍ່? ເຂົ້າມາກໍຈະເປັນສະຖານະວ່າງໝົດ ລາຍການຫ້ອງທັງໝົດເຮົາຈະມາສະແດງຢູ່ນີ້ເນາະ ຈະເປັນຫ້ອງວ່າງໝົດເລີຍ. ແລ້ວເຮົາມາເບິ່ງຕາລາງການຈອງ ການຈອງເຮົາກໍວ່າງ ເຮົາສາມາດເລືອກແຕ່ລະເດືອນແຕ່ລະມື້ໄດ້ ສາມາດເລືອກໄດ້ເນາະ ເປັນອາທິດ ເປັນລາຍການ ຕົວນີ້ໄດ້. ຕົວຢ່າງວ່າເຮົາຈະມາສ້າງການຈອງໄວ້ເບິ່ງເນາະ ການຈອງລ່ວງໜ້າເນາະ. ເຮົາເຂົ້າມາຕາລາງການຈອງ ແລ້ວເຮົາມາເລືອກວັນທີນີ້ ສາມາດເລືອກວັນທີໄດ້ ທີ 16 ສົມມຸດວ່າເຮົາຈອງ ເຮົາກໍເລືອກຕຽງເລີຍ ແລ້ວກະຖ້າວ່າມີລູກຄ້າເກົ່າ ສາມາດເລືອກຢູ່ໃນນີ້ເນາະ ຄົ້ນຫາຊື່ ຄົ້ນຫາຊື່ລູກຄ້າໄດ້ເລີຍ. ດຽວນີ້ເຮົາບໍ່ມີເນາະ ເຮົາກໍສາມາດເພີ່ມຂຶ້ນມາໃໝ່ ແລ້ວກະເບີໂທ ຖ້າມີຂໍ້ມູນຈຳພວກນີ້ກໍໃສ່ນະ ຖ້າບໍ່ມີກໍບໍ່ໃສ່. ແລ້ວກະປົກກະຕິມັນກໍຈະເລືອກເປັນລາຍວັນຢູ່ແລ້ວ ການຈອງ ແລ້ວກໍສາມາດໃສ່ນີ້ ມັນຈະເລືອກອັດຕະໂນມັດເນາະ ຖ້າເລືອກນີ້ກໍຈະປ່ຽນ ມັນກໍຈະເປັນລາຍວັນຢູ່ແລ້ວ. ແລ້ວກະວັນທີເຮົາກໍ ມັນກໍຈະເຂົ້າມາອັດຕະໂນມັດ ສາມາດປ່ຽນໄດ້ ວ່າຈະຈອງຮອດວັນທີໃດ ຮອດວັນທີ 18 ນະ 16 ຮອດ 18 ແລ້ວກໍຈຳນວນເງິນມັດຈຳ ເຂົາຫາມາເທົ່າໃດແລ້ວ ສົມມຸດວ່າ 50,000 ຜູ້ເຂົ້າພັກນີ້ ຖ້າວ່າມີຫຼາຍຄົນ ສາມາດໃສ່ຢູ່ນີ້ເພີ່ມຕື່ມໄດ້ ເຂົ້າພັກຮ່ວມເນາະ ຖ້າມີ ສາມາດໃສ່ໄດ້. ກໍລະນີມີຫຼາຍຄົນເຂົ້າມາພັກຫ້ອງດຽວກັນ ແລ້ວກໍກົດຢືນຢັນ ເລືອກຫ້ອງເນາະ. ມັນກໍຈະເປັນນີ້ເນາະ. ອັນນີ້ເຮົາລອງຈອງຂຶ້ນມາ ຈະມີສອງຫ້ອງເນາະ 01 ກັບ 02 ທີ່ເຮົາສາມາດຄລິກເບິ່ງໄດ້ແຫຼະ ວັນທີ 16 ຫາວັນທີ 20 ເນາະ. ອັນນີ້ກໍຈະເປັນວັນທີ 16 ຫາວັນທີ 17 ສີມັນກໍຈະຍາວໄປຕາມວັນທີແບບນີ້. ຖ້າກໍລະນີວ່າເຮົາເພີ່ມຂຶ້ນມາຕື່ມເນາະ ວັນທີ 16 ແລ້ວຫ້ອງໃດທີ່ຖືກຈອງໄປແລ້ວ ມັນຈະບໍ່ໂຊຂຶ້ນມາຢູ່ນີ້ເນາະ. ຫ້ອງໃດທີ່ຖືກຈອງ ຫ້ອງຕຽງດຽວ 01. ຂໍ້ມູນລູກຄ້າ ຖ້າວ່າເຮົາມີລູກຄ້າຢູ່ແລ້ວ ສາມາດຄົ້ນຫາລູກຄ້າໂດຍຊື່ເນາະ. ມັນກໍຈະຂຶ້ນມາຢູ່ນີ້ ສາມາດກົດເອົາຢູ່ນີ້ໄດ້ເລີຍ ເຫັນບໍ່? ແລ້ວກະວັນທີ 16 ຫາວັນທີ 18 ຊະ 16 ຫາ 18. ຜູ້ເຂົ້າພັກຮ່ວມເນາະ ວ່າມີໃຜແດ່ ກໍລະນີມີຫຼາຍຄົນເນາະ ສາມາດເພີ່ມຂຶ້ນມາໄດ້. ສາມາດເພີ່ມຂຶ້ນມາແລ້ວກໍຢືນຢັນ ເລືອກຫ້ອງເນາະ. ໂອເຄ ເຫັນບໍ່? 16 ຫາ 19 20 ເຫັນບໍ່? ຫ້ອງເບີ 2 ຫ້ອງເບີ 2 ຈະເປັນ 16 ຫາ 20 ທີ່ມັນຈະຍາວ 16 17 18 19 20 ມັນຈະຍາວມາແບບນີ້. ຫຼັງຈາກເຮົາຈອງແລ້ວ ມັນສາມາດມາເຊັກຢູ່ບ່ອນເຊັກອິນ ເຫັນບໍ່? ຫ້ອງໃດທີ່ມີການຈອງແລ້ວ ມັນຈະຂຶ້ນມາໃຫ້ເຮົາ ມີສາມຫ້ອງ ຫ້ອງເບີ 2 ເບີ 1 ແລ້ວກໍເບີ 4. ຖ້າເຮົາມາເບິ່ງຢູ່ຕາລາງການຈອງ ກໍຈະມີເບີ 2 ເນາະ ເບີ 4 ເບີ 1 ກໍຈະຂຶ້ນມາແບບນີ້. ເຮົາສາມາດຄລິກໃສ່ແລ້ວກໍກົດຍົກເລີກໄດ້ ຄລິກໃສ່ນີ້ແລ້ວກໍກົດຍົກເລີກໄດ້ ຫຼືຈະມາຈັດການຢູ່ບ່ອນເຊັກອິນເຊັກເອົານີ້ ຈະມີປະຫວັດການສະຖານະອັນຈອງ ອັນນີ້ຍົກເລີກ ແມ່ນບໍ່? ສາມາດກົດຍົກເລີກຢູ່ນີ້ກໍໄດ້ ຫຼືແກ້ໄຂ ຫຼືກົດເບິ່ງລາຍລະອຽດ ສາມາດກົດເບິ່ງລາຍລະອຽດ ແລ້ວກໍປິ່ນບິນໄດ້ເນາະ. ກໍລະນີວ່າມັນຈອງມາມື້ນີ້ ມັນກໍຈະບອກວ່າລໍເຂົ້າພັກ ລໍເຂົ້າພັກ. ຖ້າເປັນການຈອງມື້ອື່ນໆທີ່ບໍ່ແມ່ນມື້ນີ້ ມັນຈະບໍ່ໄດ້ບອກວ່າລໍເຂົ້າພັກ ມັນຈະບອກວ່າວ່າງຢູ່ ຈົນກວ່າຈະຮອດວັນທີນັ້ນ ມັນຈະສະແດງຂຶ້ນມາວ່າເປັນລໍເຂົ້າພັກ. ສົມມຸດວ່າລູກຄ້າມາແລ້ວເນາະ ລູກຄ້າເຂົ້າມາໂຮງແຮມ ແລ້ວກໍກົດເຊັກອິນເລີຍ ສາມາດກົດຕົວນີ້ແລ້ວກໍເຊັກອິນ ຢືນຢັນການເຊັກອິນ. ເຫັນບໍ່? ນີ້ກໍກາຍເປັນສະຖານະກຳລັງພັກ ອັນນີ້ກໍກາຍເປັນສະຖານະກຳລັງພັກ. ຕົວຫ້ອງນີ້ຄືກັນ ເຊັກອິນຮຽບຮ້ອຍເນາະ. ຕົວນີ້ກໍຄືກັນ ເຮົາສາມາດເຊັກອິນ ເພາະມັນຮອດວັນທີແລ້ວ. ມັນຈະເປັນສະຖານະກຳລັງພັກ. ໂອເຄ ຕົວນີ້ເຮົາທຳການຈອງແລ້ວກໍເຂົ້າພັກຮຽບຮ້ອຍເນາະ. ສົມມຸດວ່າກໍລະນີວ່າບໍ່ມີການຈອງ ມີລູກຄ້າຍ່າງເຂົ້າມາແລ້ວມາຊອກເລີຍ ຕ້ອງການພັກຫ້ອງພັກເນາະ ເຮົາກໍສາມາດເລືອກຫ້ອງວ່າງ ແລ້ວກໍກົດ walk in ເລີຍກໍໄດ້. ກົດປຶບ ມັນຈະດຶງຫ້ອງໂຕທີ່ເຮົາເລືອກຫັ້ນຂຶ້ນມາ ແລ້ວກໍໃສ່ຊື່ລູກຄ້າ. ເຮົາກໍໃສ່ຊື່ລູກຄ້າ ຕົວຢ່າງວ່າຊື່ລູກຄ້າ ເຮົາກໍໃສ່ໄປ. ຖ້າບໍ່ຕ້ອງການເກັບຂໍ້ມູນຈຳພວກນີ້ກໍບໍ່ໃສ່ເນາະ. ວັນທີລູກຄ້າຈະເຂົ້າພັກ ວັນທີ 16 ຫາວັນທີຫຍັງ ຖ້າພັກແຕ່ຄືນດຽວກໍເອົາເລືອກແບບນີ້ເລີຍ ແລ້ວກໍຖືກຕ້ອງ. ຖ້າມາພັກຜູ້ດຽວກໍຊື່ປະມານນີ້ກໍໄດ້ລະ. ຖ້າມີຄົນນອນເພີ່ມ ຢາກບັນທຶກຕື່ມກໍເພີ່ມຢູ່ນີ້ ຍາກຢືນຢັນ. ໂອເຄ ແລ້ວທີນີ້ເຮົາກໍສາມາດ ຫ້ອງໃດທີ່ພັກແລ້ວ ຕົວນີ້ເຮົາຍັງບໍ່ໄດ້ກົດເຂົ້າພັກເທື່ອ ສາມາດກົດເຊັກອິນ ເຂົ້າພັກກ່ອນເນາະ. ແລ້ວຫຼັງຈາກແຂກເຂົ້າພັກແລ້ວ ຮອດມື້ອື່ນມາ ເຮົາກໍຈະກົດເຊັກເອົາ ລູກຄ້າເຂົ້າມາເຊັກເອົາ ຢືນຢັນ ສາມາດເຊັກຈຳນວນເງິນວ່າຈ່າຍໝົດແລ້ວບໍ່ເນາະ. ລູກຄ້າຕ້ອງຈ່າຍເງິນໃຫ້ຄົບ ແລ້ວກໍຢືນຢັນເຊັກເອົາ ສາມາດພິມບິນໄດ້ ຢືນຢັນ. ໂອເຄ ນີ້ ຫ້ອງກໍຈະກາຍເປັນຫ້ອງບໍ່ສະອາດ. ບໍ່ສະອາດໝາຍຄວາມວ່າແນວໃດ? ກໍຄືມັນຈະເອົາຫ້ອງນີ້ມາສະແດງຢູ່ທີ່ວຽກແມ່ບ້ານ. ແມ່ບ້ານສາມາດເຂົ້າໂທລະສັບ ແລ້ວກໍເຂົ້າມາໃນໜ້ານີ້ໄດ້ ກໍຈະມີຫ້ອງນີ້ ເຫັນບໍ່? ໃຫ້ຮູ້ວ່າມີຫ້ອງທີ່ຄວນທຳສະອາດ ແລ້ວຫຼັງຈາກທຳສະອາດແລ້ວກໍມາກົດທຳຄວາມສະອາດຢູ່ນີ້ ກົດທຳຄວາມສະອາດ. ເຮົາມາເຊັກອິນ ກໍຈະກາຍເປັນຫ້ອງວ່າງແລ້ວຕົວນີ້. ແບບນີ້ເນາະ ມັນຈະເຮັດວຽກເປັນລະບົບຢູ່ໃນບ້ານນີ້ເນາະ. ທີນີ້ ໜ້ານີ້ໂອເຄແລ້ວ ຕໍ່ໄປກໍຄືແມ່ນການຈອງແບບກຸ່ມ. ອັນນີ້ກໍລະນີວ່າມີການຈອງແບບຫຼາຍໆ ເປັນກຸ່ມຫັ້ນນະ ສາມາດເຂົ້າມາເລືອກຊື່ຄະນະ ແລ້ວກໍຂໍ້ມູນຕິດຕໍ່ຫຼັກເນາະ ຕິດຕໍ່ຫຼັກ ສາມາດໃສ່ຊື່ ເບີໂທ ແລ້ວກໍກົດສ້າງກຸ່ມ. ຫຼັງຈາກສ້າງກຸ່ມແລ້ວກໍຈັດການໄດ້ ກຸ່ມນີ້ນີ້ຈະຈອງຫ້ອງພັກຢູ່ຫ້ອງໃດ ສາມາດເລືອກໄດ້ເລີຍເນາະ ສາມາດກົດເລືອກ ແລ້ວກໍເລືອກຫ້ອງວ່າງໜຶ່ງຫ້ອງເນາະ ໜຶ່ງຫ້ອງຈະເອົາວັນທີໃດຫາວັນທີໃດ ສາມາດກົດຢືນຢັນການຈອງໄດ້ ຢືນຢັນ ເຫັນບໍ່? ແລ້ວໃນກຸ່ມນີ້ສາມາດເພີ່ມຫ້ອງອີກຕື່ມ ສາມາດເພີ່ມໄດ້ຫຼາຍໆ ເຮົາຈະເພີ່ມເຂົ້າໄປເນາະ ໂອເຄ ກໍຄືມັນສາມາດເຮັດກຸ່ມດຽວຈອງໄດ້ຫຼາຍຫ້ອງ ແລ້ວກໍລວມເງິນພ້ອມກັນແບບນີ້. ສາມາດພິມວ່າບິນ ນີ້ພິມວ່າບິນຈອງລວມ ມີຈັກຫ້ອງ ຊື່ ລາຍລະອຽດຄົບຖ້ວນເນາະ. ອັນນີ້ຈະມີເງິນບາດ ເງິນໂດລາ ສະແກນ. ອັນນີ້ຈະເປັນການຈອງແບບກຸ່ມ ແລ້ວກະໂຕຂາຍໜ້າໂພສ ກໍລະນີວ່າໂຮງແຮມບ້ານພັກມີການບໍລິການອາຫານ ແລ້ວກະຂາຍເຄື່ອງດື່ມ ຫຼືວ່າຂາຍເຮືອນ ຂາຍແມງ ຂາຍຢາສູບ ຂາຍເຄື່ອງໃຊ້ຕ່າງໆ ສາມາດເຂົ້າມາຂາຍໃນໜ້ານີ້ໄດ້ເລີຍ. ຂາຍ ຊຳລະເງິນ ເລືອກການຊຳລະ ແລ້ວກໍຊຳລະ ຢືນຢັນຊຳລະເງິນເນາະ ພິມບິນໄດ້ ຈັດການສິນຄ້າໄດ້ ລາຍງານການຂາຍໄດ້ ການສິນຄ້າກໍເພີ່ມໝວດໝູ່ ລາຍການຕ່າງໆໄດ້. ແລ້ວກະອັນນີ້ກໍຈະເປັນການຈັດການຫ້ອງພັກທີ່ເຮົາເຮັດຜ່ານມາ ປະເພດຫ້ອງ ຈັດການລູກຄ້າ ລູກຄ້າທີ່ເຮົາເຂົ້າມາພັກ ເຮົາກໍສາມາດເຂົ້າມາເຊັກຢູ່ນີ້ໄດ້ ແກ້ໄຂ ແລ້ວກະລາຍຮັບ ລາຍຈ່າຍກໍຈະລວມ ສາມາດຄົ້ນຫາຕາມບັນຊີ ລາຍຮັບຈະເປັນລາຍຮັບແບບໃດ ຮັບເສີມ ຫຼືວ່າຄ່າຫ້ອງ ມັນກໍຈະຄຳນວນອອກມາໃຫ້. ແລ້ວກະລາຍງານການເງິນ ລາຍງານການເງິນນີ້ຈະເບິ່ງສະຫຼຸບການເງິນແບບລະອຽດ ຕັ້ງແຕ່ວັນທີໃດ ວັນທີໃດເນາະ ສາມາດເຊັກເບິ່ງໄດ້ເລີຍ ສາມາດເລືອກວັນທີ ແລ້ວກໍເຊັກ ລາຍງານແຂກເຂົ້າພັກ ໂຕນີ້ຈະເປັນລາຍງານແບບເຮົາຈະພິມໄປລາຍງານເຈົ້າໜ້າທີ່ເນາະ ເຮົາສາມາດເລືອກຕັ້ງແຕ່ວັນທີໃດ ວັນທີໃດ ສະຖານະທີ່ວ່າເຂົ້າພັກ ຫຼືວ່າເຊັກເອົາທັງໝົດເນາະ ແລ້ວກໍພິມລາຍງານ ແບບນີ້ສາມາດພິມໄດ້. ແລ້ວກະຈັດການພະນັກງານ ຄິດໄລ່ເງິນເດືອນ ໄລ່ເງິນເດືອນກໍສາມາດເລືອກພະນັກງານ ແລ້ວກະປະຈຳເດືອນໃດ ແລ້ວກໍຄິດໄລ່ ມັນກໍຈະເອົາເງິນເດືອນພື້ນຖານມາບວກກັບຄອມມິດຊັນ ເງິນພື້ນຖານມາບວກກັບຄອມມິດຊັນໃຫ້ ແລ້ວກໍພິມບິນໄດ້ ແບບນີ້ ສາມາດຄິດໄລ່ໄດ້ເນາະ ແລ້ວກໍຄອມມິດຊັນ ຄືເຮົາສາມາດເລືອກພະນັກງານວ່າມີຄອມມິດຊັນບໍ່ ຖ້າພະນັກງານຜູ້ໃດທີ່ວ່າເຂົ້າມາໃຊ້ລະບົບ ມັນກໍຈະມີການບັນທຶກຊື່ຂອງພະນັກງານຜູ້ນັ້ນ ແລ້ວກໍຈະມີການບັນທຶກຄອມມິດຊັນໃຫ້ ແລ້ວກໍຈະເປັນພວກຕັ້ງຄ່າລະບົບເນາະ ຕັ້ງຄ່າລະບົບ ນີ້ເຮົາກໍເຮັດໄປແລ້ວ ກໍຈະປະມານນີ້ເນາະ.